ປາດ ນີ້ ເຫັນເປັນຮູເນາະ. ກະດີໃຈຄືເກົ່າທຸກຄົນເອີຍ ຝົນຕົກນີ້ ນີ້ ນີ້ ຖ່າຍຣີວິວຄືເກົ່າ. ຮອດຂອງມັນ. ສະບາຍດີເໝິດໝູ່ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ຕອນເຊົ້າມື້ນີ້ພາເມຍໄປເບິ່ງໄຮ່ເນາະ. ຈັ່ງໃດກໍທຸກຄົນຕິດຕາມເບິ່ງ ແລະ ຮັບຊົມວ່າເປັນຈັ່ງໃດໄຮ່ຂອງເຮົາ. ໂອ້ ຄ້າຍຄືຝົນຊິຕົກທຸກຄົນ ທ້ອງຟ້າມືດຄຶ້ມ ເຫັນອັນນັ້ນ ບັນຍາກາດມືດຄຶ້ມເນາະທຸກຄົນ. ໂອ້ ຝົນຊິຕົກ. ຮອດບ່ອນທ່ານ້ຳກໍຍັງມືດເນາະ ເພາະວ່າຝົນມັນຊິຕົກ. ເຮົາໄປເບິ່ງໄຮ່ມື້ນີ້. ເບື້ອງນີ້ນີ້ເຂົ້າອອກແລ້ວ ພຸ້ນ ເຫັນບໍ່ທຸກຄົນ? ໂອ້ ເປັນສີຂຽວ ຝົນກໍເລີ່ມຕົກ ມືດຄຶ້ມເລີຍມື້ນີ້. ໂອ້ ທຸກຄົນເອີຍ ຝົນຕົກ ຝົນຕົກ. ເຮົາມາກໍຄືສອງຄົນ ໄປກັບເມຍນີ້ແຫຼະ. ໂອ້ ຟ້າກໍຮ້ອງເນາະທຸກຄົນ. ໂອ້ ຄ້າຍຄືຕອນທ່ຽງນີ້ຝົນຕົກແນ່ນອນ ເພາະວ່າເຫັນເບື້ອງນີ້ກໍມືດຄຶ້ມ ບໍ່ມີເລີຍແສງອາທິດເນາະ. ສ່ວນເບື້ອງພູອີກກໍຍັງມືດ ມືດຈົນຄຶ້ມເລີຍ ບໍ່ເຫັນຮອດ. ເຮົາໄປຫາຕັດກໍຄືຫຍ້າອັນນີ້ແຫຼະນີ້ ຫຍ້າທີ່ມັນປົ່ງສູງໆນີ້ແຫຼະ ເຮົາຕັດສ່ຳນີ້ເນາະ ເພື່ອບໍ່ໃຫ້ມັນເກີດຫຼາຍ ເພາະວ່າຫຍ້າອັນນີ້ຫຼາຍທຸກຄົນເອີຍ. ພຸ້ນ ເມຍຫາເດັດ. ພຸ້ນ ແຮ່ງເບິ່ງພຸ້ນນີ້ ຄືຫຍ້າແບບນີ້ເຮົາເດັດເອົາສ່ຳນີ້ເນາະ ເດັດຖິ້ມ. ອັນທີ່ຈິງເຂົາກິນກໍໄດ້ ຫຍ້າອັນນີ້ ນີ້ມັນເປັນຍອດ ນີ້ ເຮົາເດັດຖິ້ມ. ຫຍ້າອັນນີ້ກໍຄື ຄ້າຍຄືຫຍ້າຜັກກູດ ຄືຊິແມ່ນຜັກກູດປ່ານີ້ແຫຼະ ນີ້. ນີ້ ຍອດຂ່າ ໂອ້ ດຶງບໍ່ໄດ້ ມັນແຂງ. ນີ້ເປັນຍອດແລ້ວ ດຽວເຮົາຊິຫຼົກເອົາເນາະທຸກຄົນ. ໂອ້ ແຂງ ແຂງ. ມາຮອດຖຽງຂອງເຮົາລຽບຮ້ອຍ ເພາະວ່າຫວ່າງກີ້ເຮົາເລາະເດັດອອກຍອດຜັກ ຜັກກູດປ່າເນາະ. ນີ້ ຄືວ່າຫຼັງຈາກນີ້ເຮົາກໍອອກໄປຕັກນ້ຳ ເພື່ອຕອນທ່ຽງເຮົາເຮັດກິນເນາະ. ຖ້າວ່າຝົນຕົກເຮົາກໍຊິໄດ້ພັກຜ່ອນ. ເຂົ້າຂອງເຮົາອອກມາທີ່ລຽບຮ້ອຍແລ້ວທຸກຄົນ. ໄປເບິ່ງ 3-4 ມື້ນີ້ ມັນອອກເບິດພຸ້ນ. ໂອ້ ຄືສວນເບື້ອງເຮົາປູກທຳອິດນີ້ ຄືຊິອອກຍາວກວ່ານີ້ອີກ ເບື້ອງລຸ່ມເນາະ ລຸ່ມຂ້ອຍໂຕນັ້ນແຫຼະ. ບ່ອນນີ້ນີ້ຈະເບິ່ງພວກເອື້ອຍເຂົາຫຼິ້ນນີ້ ເຂົາປູກໝາກແຕງເຕັມເລີຍກັບເຂົ້ານີ້. ແຖວພູອີ່ຫຍັງເຮົາກໍບໍ່ເຫັນເລີຍ ຄົນເອີຍ. ຄືຊິແມ່ນຝົນຕົກມື້ນີ້ ຄືຝົນຕົກມື້ນີ້ຄືຊິບໍ່ຢຸດດອກ. ເບິ່ງບັນຍາກາດນີ້ ໂອ້ ມືດຄຶ້ມເລີຍ. ກົກໝາກແຕງທີ່ເຮົາປູກຊ່ວງກ່ອນໆນີ້ ດຽວນີ້ມັນອອກເປັນໃບແລ້ວ. ປາດ ເຂົ້າຂອງເຮົາ ປາດ ແຖວຫັ້ນເຕັມແຕ່ຫຍ້າປ່າພຸ້ນ. ທຸກຄົນເອີຍ ຊິໄຫວຢູ່ບໍ່ແບບນີ້? ເພາະວ່າຫຍ້າອັນນີ້ຄາວດຽວມັນປົ່ງໄວ. ຄັນວ່າເຮົາຂຸດແຕ່ດິນນີ້ ບໍ່ເກີນ 2-3 ມື້ ມັນອອກແລ້ວ. ໂອເຄທຸກຄົນ ມີແຕ່ເຮົາຊິລົງໄປຕັກນ້ຳ. ສ່ວນເມຍກໍຄືເລາະຕັດຫຍ້າ ເຮົາກໍຄື ໂອ້ ມີແຕ່ເຮົາຊິລົງໄປຕັກນ້ຳ ເອົາໄວ້ເຮົາກິນຕອນທ່ຽງ ເພາະວ່າຝົນຕົກເຮົາຢ້ານນ້ຳມັນຂຸ່ນເນາະ ຫຼືວ່ານ້ຳມັນເປື້ອນ. ນີ້ ບັນຍາກາດກໍຄືຝົນຕົກນະພີ່ນ້ອງເອີຍ. ຝົນຕົກ ແຕ່ວ່າຕົກບໍ່ຫຼາຍ ຕົກໜ້ອຍດຽວ. ໂອ້ ໄຮ່ຂອງເຮົາ. ໝາກອຶ ໝາກອຶທີ່ເຮົາປູກ ບ່າວປອກນີ້ແຫຼະເປັນຄົນປູກ. ປາດ ສ່ວນໃບໝາກແຕງນີ້ຄືຊິແມ່ນບົ້ງກິນ ຄັນບໍ່ກໍປະເພດໄກ່ປ່າມາກັດກິນ. ນີ້ ເຫັນເປັນຮູເນາະ. ປາດ ລົມພັດທຸກຄົນ. ໂອ້ ເຂົ້າກັບຖົ່ວດິນ. ຫຍ້າຄາບ່າວປອກຊານນີ້ ເບິດມັນອອກແລ້ວນີ້. ໂອ້ ຕາຍ ເຊືອກມັນບໍ່ແໜ້ນທຸກຄົນ. ເວລາລົມພັດມັນປິວໄປເບິດ. ໂອ້ ແຮງລົມກະແຮງ ທຸກຄົນ. ເທິງລົມ ເທິງຝົນຕົກ ໄດ້ຍິນແຖວພູນີ້ລົມແຮງສຸດເລີຍມື້ນີ້. ບໍ່ຮູ້ວ່າພາຍຸເຂົ້າມາ. ນີ້ ຄົນອື່ນນີ້ເຂົາບໍ່ໄດ້ໄປໄຮ່ເນາະ, ສ່ວນບ່າວປອກນີ້ເຂົາໄປເບິ່ງໄຮ່ ແລ້ວກະຕັດອອກເລີຍຫຍ້າທີ່ມັນປົ່ງ. ສ່ວນພາກນັ້ນກໍຄືລົມພັດຄືກັນ. ຖ່າຍຣີວິວຄືເກົ່າ ຣີວິວທ່ຽງຂອງເຮົາ. ນີ້ ມີແຕ່ເຮົາຊິເຮັດກິນຖ້າເມຍ ເພາະວ່າເຮົາຢ້ານຝົນຕົກ. ອີກຢ່າງໄຟເບັດຂອງເຮົາມັນບໍ່ພໍໃຊ້ງານເນາະ. ມີແຕ່ທຸກຄົນໄປເບິ່ງເຮົາເຮັດອາຫານວ່າຊິແຊບສ່ຳໃດ. ບ່ອນເຮົາຊິດັງຟືນດັງໄຟເຮັດກິນທຸກຄົນ. ແຕ່ເຮົາສຸມໄຟ ສຸມໄວ້ ໄຟທີ່ຊິເຮັດກິນເຮັດຢາກນີ້ແຫຼະ. ຖືກາໄຟຢູ່ບໍ່? ຄັນບໍ່ຖືນີ້ແລ້ວແຫຼະ. ມີໄມ້ແປກ ໄມ້ແປກທີ່ອ້າຍຂອງເຮົາໄວ້. ໂອ້ ລົມພັດນີ້ບໍ່ສາມາດກໍ່ໄຟໄດ້. ເອົາໄປກ່ອນ ໃສ່ນ້ຳເນາະ. ໂອ້ ມັນໄໝ້ເນາະ. ພໍໃສ່ນ້ຳສ່ຳນີ້ ແລ້ວກໍອັດໄວ້. ອາຫານຂອງເຮົາກໍຄືຊິປະມານນີ້ແຫຼະ. ດຽວເປີດເບິ່ງຜ້າເນາະ. ໂອ້ ແກະຍາກ. ຜ້ານີ້ກໍຈະເປັນແຕ່ຫວຽດນາມເນາະ ເຂົາແພັກລູກຊີ້ນ ທີ່ແບ່ງໃຫ້ປະຊາຊົນທີ່ໄດ້ມາຮັບຢູ່ຫວຽດນາມ. ນີ້ຈະມີກົບທີ່ເຮົາເຍື່ອງມື້ຄືນນີ້ ແລ້ວນີ້ເຮົາປີ້ງແລ້ວ ແຕ່ວ່າຍັງບໍ່ທັນແຫ້ງ. ມີກົບ ແລ້ວກະມີຜັກກາດ ເມຍຂອງເຮົາລວກຢູ່ເຮືອນແລ້ວ ແຕ່ວ່າເຮົາຍັງຊິຕົ້ມອີກ ຕົ້ມກັບຂຽດນີ້ແຫຼະ. ຂຽດກະປະມານນີ້ ມີແຕ່ເຮົາຊິລ້າງເນາະ. ທີ່ຈິງຢູ່ເຮືອນເຮົາລ້າງລຽບຮ້ອຍ ແຕ່ວ່າບ່ອນນີ້ເຮົາລ້າງອີກ ຢ້ານມັນເປື້ອນ. ເພາະວ່າຂຽດສະອາດຢູ່ ເຂົາເຈົ້າເຮັດ ເພາະວ່າເມຍຂອງເຮົາບໍ່ມັກກິນສົກກະປົກ. ເຮົາຕ້ອງເຮັດໃຫ້ມັນລະອຽດ. ຄືຊິພົດເນາະ. ໂອ້ ຍັງບໍ່ທັນພົດເນາະທຸກຄົນ ແຕ່ວ່າມັນກໍພົດແລ້ວ. ນ້ຳເດືອດລຽບຮ້ອຍ ແຕ່ເຮົາຊິໃສ່ຂ່າເນາະ ຂ່າທີ່ອ່ອນ ຂ່າອ່ອນ ຫຼືວ່າກັບຍອດຂອງມັນ. ໃສ່ອັນນີ້ໄປກ່ອນ ເພື່ອດັດຄວາມເໝັນຄາວຂອງຂຽດ. ບັນຍາກາດຄືວ່າຍັງເປັນຝົນຕົກ ສ່ວນເມຍຂອງເຮົາພຸ້ນ ຢູ່ລຸ່ມຕອນນັ້ນ ມັນເລາະເຮັດຫຍ້າເນາະ ມັນເລາະເດັດຫຍ້າ. ນີ້ ຝົນກໍຕົກໄປເລີຍ ແຕ່ວ່າຕົກກໍຕົກບໍ່ແຮງ ສ່ຳນີ້ກໍພໍປຽກຢູ່ເດ້. ເມຍຂອງເຮົາມາແລ້ວ. ຈັ່ງໃດ ຈັ່ງໃດ ບໍ່ໜາວບໍ່? ໜາວ. ໂອ້ ໜູນັບໜຶ່ງມາສອງ ໃສ່ໝາກເຜັດນະ. ໂອ້ ຟ້າກໍຮ້ອງໄປນຳ. ເມຍຂອງເຮົາມາເປົ່າໄຟ. ສ່ວນກົບກັບຜັກກາດເຮົາຍັງບໍ່ທັນເອົາລົງເນາະ. ນີ້ ເຮົາໃສ່ຂຽດລົງໄປ. ດ້ານໃນນີ້ມືດຄຶ້ມ ເຮົາບໍ່ເຫັນ ເພາະວ່າຖຽງມັນກວ້າງແດ່ ກໍເລີຍບໍ່ໄດ້ເຫັນບ່ອນເຮົາເຮັດກິນ ຫຼືວ່າຄົນຢູ່ເນາະ. ຟ້າເຫຼື້ອມເນາະທຸກຄົນ. ເປັນຕາຢ້ານ. ໃສ່ເລີຍ ເກືອ ໃສ່ຫຼາຍໂພດ ຜົງຊູລົດ. ໂອ້ ຂອງກິນເຮົາ ມາກິນເນາະທຸກຄົນ. ໃສ່ເລີຍ ນີ້ ໃສ່ຜັກກາດລົງໄປ ອັດເລີຍ. ໃສ່ ລອງເປີດເບິ່ງ ສຸກຫຼືບໍ່? ໂອ້ ສຸກຢູ່ ສຸກຢູ່ ໂພດແຫ້ງແລ້ວ. ນີ້ ໃສ່ຫອມບົວ ປົງເລີຍ ເພື່ອບໍ່ໃຫ້ຫອມບົວ ບໍ່ໃຫ້ມັນຕາຍ. ຄ່ອຍປົງໄດ໋. ຕັກເລີຍ. ໂອ້ ພໍດີຄັກ. ມາ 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 ທຸກຄົນ ມາກິນເຂົ້າທ່ຽງຢູ່ຖຽງໄຮ່ເນາະ. ນີ້ ອາຫານຂອງເຮົາກໍຄືກົບ ຫຼືວ່າຂຽດນີ້ແຫຼະ ໃສ່ກັບຜັກກາດເນາະ. ຕອນນີ້ຝົນກໍຍັງຕົກຢູ່ ໜ້າຈະບໍ່ໄດ້ເຮັດວຽກເນາະ ວ່າຝົນຕົກເລີຍ ຝົນຕົກບໍ່ໄດ້ຢຸດ. ມາ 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 ມາແຊບນຳກັນ. ຄັກໆ. ຜັກກາດ ຄັ້ງແລກໄດ້ກິນຜັກກາດ. ອັນນີ້ກໍຈະເປັນຜັກກາດຊາວບ້ານໃຫ້ເນາະ ເພິ່ນເປັນຄົນໃຈດີ. ໄຂ່ອຸ່ນໄກ່. ແຊບ ເວົ້າບໍ່ອອກເລີຍ. ພວກກົບມັນຢາກມືດແດ່ ເພາະວ່າຢູ່ໃນມັນກວ້າງເນາະ. ດ ແມງເມົາຫຼາຍທຸກຄົນ ມັນອອກມານີ້. ໂອ້ ທຸກຄົນເອີຍ ແມງເມົາພຸ້ນນະ ໂອ້ ຫຼາຍຂະໜາດ. ມີແຕ່ເຮົາເດີນທາງເມືອບ້ານເນາະທຸກຄົນ ເພາະວ່າຝົນຕົກ. ນີ້ ໂອ້ ທຸກຄົນເບິ່ງ ບັນຍາກາດມືດຄຶ້ມເລີຍ. ຝົນແຕ່ 7 ໂມງພຸ້ນ ແຕ່ເຮົາມາຈາກບ້ານ ຕອນເຮົາມາຍັງບໍ່ທັນຕົກ ບັດມາຮອດໄຮ່ມັນຕົກ. ນີ້ ກະດີໃຈຄືກັນ ຝົນຕົກມື້ນີ້ ເພາະວ່າທຳໃຫ້ເຂົ້າຂອງເຮົາສວຍສົດງົດງາມ ຖືວ່າໄດ້ຮັບນ້ຳຝົນແຕ່ລະມື້. ໂອເຄທຸກຄົນ ສຳລັບຄລິບນີ້ກະຊິຈົບລົງຢູ່ນີ້. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວປອກເຮັດຄລິບຕໍ່ໄປ. ຂໍຂອບໃຈ.